ບຸກກວດຄົ້ນຖານສະແກມເມີຢູ່ເຂດຕະຫຼາດຊັງຈຽງ ແລະ ໂຮງແຮມເຂດບ້ານສີຖານເໜືອ, ກັກຕົວ 100 ກວ່າຄົນ. ວັນທີ 22 ສິງຫາ 2026 ເຈົ້າໜ້າທີ່ສະເພາະກິດກະຊວງປ້ອງກັນຄວາມສະຫງົບ ໄດ້ບຸກເຂົ້າກວດຄົ້ນສະຖານທີ່ເປົ້າໝາຍສົງໄສກໍ່ອາຊະຍາກຳທາງອິນເຕີເນັດ ແລະ ການພະນັນອອນລາຍຢູ່ສາມຈຸດ ໃນເຂດເສດຖະກິດພິເສດຊັງຈຽງ ຄື ໂຮງແຮມຊານຈຽງຄາຍຢວນ, ອາພາດເມັນໄຄຊາ ແລະ ໂຮງແຮມໄຮຍືດສາກົນ ບ້ານສີຖານ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ຜ່ານການກວດຄົ້ນ, ສາມາດກັກຕົວຜູ້ກະທຳຜິດໄດ້ທັງໝົດ 103 ຄົນ, ຍິງ 12 ຄົນ, ລວມມີສີ່ສັນຊາດຄື ສັນຊາດອິນໂດເນເຊຍ 63 ຄົນ, ຍິງແປດຄົນ, ສັນຊາດຫວຽດນາມ 32 ຄົນ, ຍິງສີ່ຄົນ, ສັນຊາດຈີນເຈັດຄົນ, ສັນຊາດໄຕ້ຫວັນໜຶ່ງຄົນ, ຍຶດວັດຖຸເຄື່ອງຂອງທີ່ພົວພັນເຖິງການກະທຳຜິດ, ມີຄອມພິວເຕີຕັ້ງໂຕະ 135 ໜ່ວຍ, ຄອມພິວເຕີໂນ້ດບຸກເຈັດໜ່ວຍ, ໂທລະສັບມືຖື 199 ໜ່ວຍ, ເຫຼົ້າເຖື່ອນ 36 ແກັດ ເທົ່າກັບ 216 ແກ້ວ ແລະ ຢາສູບເຖື່ອນ 50 ແກັດ. ຄະດີດັ່ງກ່າວນີ້, ປັດຈຸບັນເຈົ້າໜ້າທີ່ກຳລັງເລັ່ງດຳເນີນການສອບສວນເພື່ອຂະຫຍາຍຜົນ ແລະ ດຳເນີນຄະດີຕາມກົດໝາຍ. ໃນໂອກາດນີ້, ເຈົ້າໜ້າທີ່ຂໍສະແດງຄວາມຂອບໃຈມາຍັງປະຊາຊົນ ແລະ ພົນລະເມືອງດີ ທີ່ໄດ້ສະໜອງຂໍ້ມູນຂ່າວສານອັນເປັນປະໂຫຍດ ຈົນນຳໄປສູ່ການບຸກມ້າງຂະບວນການດັ່ງກ່າວໄດ້ສຳເລັດ. ພ້ອມນີ້, ຂໍຮຽກຮ້ອງໃຫ້ປະຊາຊົນຈົ່ງມີສະຕິລະວັງຕົວໃນການໃຊ້ສື່ສັງຄົມອອນລາຍ, ຢ່າຕົກເປັນເຫຍື່ອຂອງກຸ່ມອາຊະຍາກຳ ແລະ ຢຸດຫຼິ້ນການພະນັນອອນລາຍທຸກຮູບແບບ. ຖ້າພົບເຫັນບຸກຄົນ, ກຸ່ມຄົນ ຫຼື ສະຖານທີ່ຕ້ອງສົງໄສເຄື່ອນໄຫວຜິດຕໍ່ກົດໝາຍ, ສາມາດແຈ້ງຕໍ່ເຈົ້າໜ້າທີ່ໄດ້ໂດຍດ່ວນ ຫຼື ໂທຜ່ານສາຍດ່ວນ 1533 ໄດ້ຕະຫຼອດ 24 ຊົ່ວໂມງ.